ຖ້າສະພາການຄ້າ ຫຼື ສະມາຄົມທຸລະກິດ ເຂົາເຈົ້າສ້າງຕັ້ງບໍລິສັດເນາະ ຂຶ້ນມາ ໂດຍທີ່ວ່າບັນດາສະມາຊິກເຂົ້າເປັນຂາຫຸ້ນເນາະ ມັນຈະມີຄວາມສ່ຽງຫຍັງແດ່ເນາະ? ຄວາມສ່ຽງອັນທີໜຶ່ງກໍຄືວ່າ ເປັນການກີດກັ້ນເນາະ ຜົນປະໂຫຍດຂອງທຸລະກິດອື່ນເນາະ ທີ່ເຂົາເຈົ້າບໍ່ໄດ້ເປັນຂາຫຸ້ນເນາະ ເປັນການລັອບບີ້ ເພາະວ່າຍ້ອນຫຍັງ? ເພາະວ່າສະພາການຄ້າ ແລະ ສະມາຄົມທຸລະກິດເນາະ ເປັນສື່ກາງໃຫ້ກັບສັງຄົມເນາະ ໃຫ້ກັບທຸລະກິດເນາະ ອື່ນໆເນາະ ເປັນການກະຕຸ້ນເນາະ ເປັນເວທີກະຕຸ້ນໃຫ້ບັນດາທຸລະກິດເນາະ ໃຫ້ເສດຖະກິດສາມາດເຕີບໂຕເນາະ ແຂງແຮງຫັ້ນນະ. ເມື່ອເກີດການແຂ່ງຂັນທີ່ບໍ່ເປັນທຳເນາະ ບັນດາທຸລະກິດທີ່ບໍ່ໄດ້ເຂົ້າຮ່ວມເນາະ ເຂົາກໍຈະຕໍ່ຕ້ານເນາະ ຈະມີຫາງສຽງຕໍ່ຕ້ານຈາກສັງຄົມຫຼາຍຂຶ້ນ. ບັນຫາທີສອງເນາະ ເມື່ອບໍລິສັດນັ້ນບໍລິຫານຈັດການບໍ່ດີເນາະ ມີການສໍ້ໂກງກັນເນາະ ມີການຂັດຜົນປະໂຫຍດ ມີການຮ້ອງຟ້ອງກັນ ກໍຈະເຮັດໃຫ້ສະພາການຄ້າ ຫຼືວ່າສະມາຄົມທຸລະກິດຫັ້ນເນາະ ເສື່ອມເສຍພາລະບົດບາດລົງ ເສື່ອມເສຍເຄຣດິດເນາະ. ແຕ່ກົງກັນຂ້າມ ຖ້າຫາກມີການວາງນະໂຍບາຍທີ່ດີເນາະ ກໍຈະມີການເຕີບໂຕແຂງແຮງແບບແຊໂບນຂອງເກົາຫຼີເນາະ ຫຼືວ່າໄຄເຊັນຂອງຍີ່ປຸ່ນ.